ຕັ້ງ ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ມື້ນີ້. ມື້ນີ້ກະເປັນມື້ຢູ່ບ້ານທຸກຄົນເດ້ເນາະ ລົງມາແຕ່ພູມື້ວານ ມື້ຊືນເນາະ ລົງມາແຕ່ພູ. ມື້ນີ້ເປັນມື້ຢູ່ບ້ານ ນາຍພານກະຊິລີບເຂົ້າກ່ອນ ເຂົ້າທີ່ເມຍນາຍພານກ່ຽວໄວ້ຫັ້ນແຫຼະທຸກຄົນເອີຍເນາະ ແຕ່ຍັງບໍ່ທັນໄດ້ລີບ ແຕ່ມັນກະບໍ່ຫຼາຍບໍ່ຫຼວງເນາະ. ນີ້ ມັນກະບໍ່ຫຼາຍປານໃດທຸກຄົນເອີຍເນາະ. ຄັນວ່າລີບເປັນເຂົ້າແລ້ວກະຊິປະມານຫ້າຫົກສອບນີ້ແຫຼະທຸກຄົນເອີຍເນາະ. ນີ້ກະຄືເຄື່ອງລີບທຸກຄົນເອີຍເນາະ. ນີ້ ເຄື່ອງນີ້ເຮົາໃສ່ລີບ ເຮົາໃສ່ກັບຈັກລົດໄຖທຸກຄົນ. ນີ້ ອີຫຍັງ ຢາກມາລີບເຂົ້າຊ່ອຍພໍ່ບໍ່? ຢາກມາລີບເຂົ້າຊ່ອຍພໍ່ບໍ່? ວ້າຍ ສົມມາຍິ້ມງາມແທ້. ເອີຍ ບັກຫຼ້າມາຍິ້ມງາມແທ້. ຍິ້ມພໍ່ເບິ່ງແດ່ ຍິ້ມພໍ່ເບິ່ງແດ່ ຍິ້ມພໍ່ເບິ່ງແດ່. ມາຍິ້ມງາມແທ້. ນີ້ ນີ້ ເອົາ. ໂຕເປັນແມ່ລຳໂຕນີ້ແຫຼະ ມາໄຂ່ນີ້. ຫຼັງຈາກເຮົາລີບແລ້ວ ເຮົາກະເອົານີ້ແຫຼະອອກທຸກຄົນເອີຍ. ຂີ້ຂະເຍີະມັນຫຼາຍນີ້. ໂອ້ ໄກ່ກະມາຫາໄຂ່ຢູ່ນີ້. ມັນບໍ່ຫຼວງບໍ່ຫຼາຍກະໄດ້ລີບເອົາ. ເພາະວ່າມັນຫຼາຍຊະແທ້ກະຖ້າໝູ່ມັນແຫຼະທຸກຄົນເອີຍ. ເຂົ້າໜ້ອຍດຽວ. ໄດ້ບໍ່ ພໍຫ້າຫົກສອບ ລີບອອກມາອັນນີ້. ຄືໂຕນີ້ເຮົາເອົາໄວ້ຍີ້ອີກທີໜຶ່ງທຸກຄົນເອີຍເນາະ ເພາະວ່າມັນຫຼຸດອອກມາຈາກມັດມັນແຫຼະທຸກຄົນ. ແລ້ວໄດ໋ກອງໜຶ່ງ ຍັງຄົນໃສ່ໃໝ່ອີກທຸກຄົນເນາະ. ເຮົາຈະຄົນໃສ່ໃໝ່ອີກ. ໂຊ ໂຊ. ແຕ່ວ່າບໍ່ມີກະປີດເນາະ. ຖືວ່າສຳເລັດຮຽບຮ້ອຍແລ້ວທຸກຄົນເອີຍ ຍັງແຕ່ເອົາຂີ້ກະເຍີະມັນອອກທຸກຄົນເນາະ ເຮົາຈັ່ງຊິຫາຍໃສ່ສອບ ສອບກໍເອົາມາແລ້ວທຸກຄົນ ມັດໜຶ່ງເລີຍ ເອົາມາໄວ້ເພື່ອລອບຫຼັງເນາະ. ໂຕນີ້ກະຕີໃໝ່ອີກເລີຍທຸກຄົນ ກະເຍີະມັນຕີໃໝ່ອີກເນາະ ແລ້ວກະໂຕໃດມັນບໍ່ອອກກະໂຍນໃຫ້ໄກ່ທຸກຄົນເລີຍເນາະ. ຖືວ່າເສັດສົມບູນຮຽບຮ້ອຍແລ້ວທຸກຄົນເອີຍ ບາດນີ້ຍັງແຕ່ເຮົາຊິຫາຍໃສ່ສອບໄວ້ເນາະ ແລ້ວກະລໍໃຫ້ມັນແດດ ແລ້ວເຮົາກະຊິຕາກແດດ ຈັ່ງໄປສີເນາະທຸກຄົນເນາະ. ນີ້ ຈັກຊິໄດ້ຈັກສອບ ເຮົາຍັງບໍ່ທັນຮູ້ຢູ່. ນີ້ກະສອບເຮົາກະເອົາມາຮຽບຮ້ອຍແລ້ວ ຫາກະຖັງມາໃນເລື່ອງເດີ ຖັງຂາວຢູ່ໃສ? ມັນຊິແກບຫຼາຍເລີຍ. ໄປກ່ອນ. ເອົາ ຫາຍແລ້ວຮຽບຮ້ອຍເດ້ທຸກຄົນເອີຍເນາະ. ໄດ້ຢູ່ ສອງ ສີ່ ຫົກ ແປດ ແປດສອບເຄິ່ງ ເກົ້າສອບນະທຸກຄົນ. ນາຍພານເອົາໄວ້ໃຫ້ໄກ່ເຄິ່ງໜຶ່ງເນາະ ນີ້ເຄິ່ງສອບ ແລ້ວກະແຕ່ຫາຍໃສ່ສອບນີ້ກະແປດສອບເຄິ່ງ ນີ້ ເອົາໄວ້ໃນຖັງນີ້ເຄິ່ງສອບ ໄວ້ໃຫ້ໄກ່. ເຮົາແລ້ວຮຽບຮ້ອຍແລ້ວ ເຮົາກະມີພາລະກິດຕໍ່ອີກທຸກຄົນເອີຍເນາະ ກະຄືລີບເຂົ້າເໝົາຕໍ່ທຸກຄົນ. ນີ້ເຂົ້າເໝົາເຮົາ ກ່ຽວມາຫວ່າງໜຶ່ງນີ້ແຫຼະ ນີ້ ເຮັດຢູ່ປະມານຖັງສອງຖັງນ້ອຍນີ້ແຫຼະທຸກຄົນເອີຍ. ນີ້ ເຂົ້າເໝົາເຮົານີ້. ເອົາ ດີດຕໍ່ບາດນີ້ທຸກຄົນ. ຫຼັງຈາກເຮົາດີດແລ້ວ ເຮົາກໍຊິໄປຂົ້ວເລີຍທຸກຄົນ ຂົ້ວໃຫ້ມັນສຸກ ແລ້ວເຮົາຈັ່ງໄປຕຳເນາະ. ນີ້ ນີ້ແຫຼະເຄື່ອງດີດເຮົາ. ໂອ້ຍ ເຮັດເຂົ້າເໝົາ. ໂອ້ຍ ຊິພໍບໍ່ເຮີ້ຍ ຄືໜ້ອຍດຽວໜຶ່ງ. ເອົາ ສ່ຳຄົກໜຶ່ງກໍພໍແລ້ວ. ຕຳອອກມາໄດ້ຢູ່ຕົວໜຶ່ງ ພໍດີຂ້ອຍກິນຢູ່ຫັ້ນ ພໍດີເບິດເລີຍ. ເດີ ຈັກເອົາໄປສົ່ງ. ບໍ່ເຮັດຫຍັງ ບໍ່ກິນກະເມົາຢ່າງອື່ນ. ຖ້າວ່າເຮົາມັດແລ້ວກໍມາດີດແນວນີ້ ເຟືອງມັນກໍເປັນປະໂຫຍດເດ້ທຸກຄົນເນາະ. ເຮົາມັດໄວ້ແລ້ວເຮົາກໍມາຈາມ ຈາມເຮັດເປັນເຟືອງມຸງຖຽງນາ ຫຼືວ່າລົກໄກ່ກໍໄດ້ເດ້ທຸກຄົນ. ເຟືອງມັນນີ້ ນາຍພານຊິມັດໄວ້ນີ້ ໄວ້ມຸງລົກໄກ່ປີຊິມາເນາະ ຫຼືວ່າຄອກໝູນະ. ເຟືອງເຂົ້າເໝົານີ້ໄປໃຫ້ງົວເດີນາງເດີ. ເອົາໄປໃຫ້ຄວາຍກັບລະງົວ. ວິທີມັດນີ້ມັນມັດງ່າຍເດ້ທຸກຄົນ ເຮົາມາຜູກຕໍ່ກັນເນາະ. ເຄື່ອງເຮົາມາຜູກຕໍ່ກັນ. ເອົາຍັງ ພໍ່ມາແລ້ວ ພໍ່ມາແລ້ວ. ຕໍ່ກັນໄວ້ແນວນີ້. ໂອ້ ຕໍ່ກັນແນວນີ້ທຸກຄົນເອີຍ. ແລ້ວເຮົາກໍມັດເນາະ ເຮົາມັດເອົາເຂົ້າ ແລ້ວເຮົາກໍຕົວນີ້ຜືອອກມັດ. ລໍເບິ່ງກັນທຸກຄົນເອີຍ. ມີໂຄນ ມີໂຄນຫັ້ນແຫຼະ ແລ້ວເຮົາເຂົ້າໄປຮົ່ມເນາະ. ແລ້ວວຽກແລ້ວງານພຸ້ນ ເຮົາຈັ່ງຊິຈາມ ແລ້ວກໍມຸງລົກໄກ່ເຮົາ ຊິມັດໃສ່ນຳກັນເລີຍນີ້. ອັນຄືບ້ານນາຍພານຫັ້ນກະເອົາຫຍ້າແຝກເນາະ ມາມຸງ ມາເຮັດໄຮ່ຫຍ້າ ເຮັດຫຍ້າມຸງ. ນີ້ເດ້ ມັດແບບນີ້ທຸກຄົນເອີຍ. ເຮົາຢຽບເຂົ້າແບບນີ້ ນີ້ ໃຫ້ມັນແໜ້ນໆເລີຍ. ນີ້ກໍເປັນໂຄນແນວນີ້ທຸກຄົນ ຕັ້ງໄວ້ ຕັ້ງໄວ້ນີ້ ຮອງຮັງໄກ່ກໍໄດ້. ນີ້ ເຮົາມາເຮັດຮອງຮັງໄກ່ແບບນີ້ກໍໄດ້. ມັນມີຢູ່ບໍ່ລະກົກຫຼັກນີ້? ກົກຫຼັກຕົວຜູກມັນເອງຫັ້ນເດ້. ເອົາກົກຫຼັກຕົວຜູກມັນເອງ. ມັນມີແຕ່ກົກຫຼັກໃຫຍ່ ແຕ່ວ່າຕອກມັນຈຳໆເດີ. ຜູກຮ່ອງເກົ່າມັນຫັ້ນແຫຼະ ຮ່ອງຕົວເຮົາຜູກວ່າຫັ້ນ. ໂອ້ ເທ່ວ່ະ. ປິດເລີຍນະ. ພາລະກິດເຮົາກະໃນມື້ນີ້ກະສຳເລັດເສັດສິ້ນແລ້ວທຸກຄົນເອີຍເນາະ ເທິງດີບເຂົ້າ ເທິງດີບເຂົ້າເໝົາທຸກຄົນເອີຍ ແລ້ວກະມັດເຟືອງພ້ອມເນາະ. ເຂົ້າເຮົາກໍໄດ້ບໍ່ຫຼາຍດອກທຸກຄົນ ອັນລວມແລ້ວກໍໄດ້ເກົ້າສອບເນາະ. ນີ້ກະນາຍພານກໍແບ່ງໄວ້ໃຫ້ໄກ່ນຳແດ່. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ນາຍພານກໍຊິຂໍປິດຄລິບໄວ້ສ່ຳນີ້ແຫຼະທຸກຄົນເນາະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນ. ເອົາ ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.